ຢາກໃຫ້ພີ່ນ້ອງ FC ນະ ຊ່ອຍເຫຼືອໂໜ່ງນ້ອຍເລື່ອງໜຶ່ງພີ່ນ້ອງເອີຍ. ມີຜູ້ຍິງສອງຄົນ ແລ້ວກະຜູ້ຊາຍສອງຄົນເນາະ ຍ່າງມາ ແລ້ວກໍໄກ່ທອດ. ຕອນນີ້ເປັນເວລາ 6 ໂມງເຊົ້າເນາະພີ່ນ້ອງ. ບັນຍາກາດມື້ນີ້ກໍຖືວ່າເຢັນເປັນພິເສດພີ່ນ້ອງເອີຍເນາະ. ແບບນີ້ຕ້ອງໄດ້ໃສ່ເສື້ອແຂນຍາວແລ້ວແຫຼະ. ຕັ້ງແຕ່ມານີ້ ມື້ນີ້ອາກາດດີສຸດພີ່ນ້ອງ, ອາກາດເຢັນແຮງ. ຂ້າວມັນໄກ່ ຕົວນີ້ເປັນຕົວທອດ ຕົວນີ້ເປັນຕົວຕົ້ມ. ອຸ້ຍ ໜ້າອະລ່ອຍມາກ. ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ກໍເປັນຕອນເຊົ້າເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງ ສຽງຊັດແจ๋ວຢູ່ບໍ່? ເພາະວ່າໂໜ່ງນ້ອຍນະໄດ້ໄມມາໃໝ່ເນາະ. ນີ້ ຕັດສຽງລົບກວນເພິ່ນວ່າ ບໍ່ວ່າຈະເປັນສຽງລົມ ຫຼືວ່າສຽງລົດເນາະ. ຕອນນີ້ໂໜ່ງນ້ອຍກະຢູ່ທີ່ສະໜາມຟຸດບອນເນາະພີ່ນ້ອງ, ສະໜາມຟຸດບອນເຄຫະບາງພີເນາະ. ເຊິ່ງວ່າຕອນນີ້ນະ ເພິ່ນພາກັນມາອອກກຳລັງກາຍ ເພິ່ນຍ່າງລອບສະໜາມນີ້ພີ່ນ້ອງ. ໂໜ່ງນ້ອຍກະບໍ່ໄດ້ມີຫຍັງຫຼາຍພີ່ນ້ອງ, ມື້ນີ້ກະຊິມາກິນເຂົ້າເຊົ້າເນາະ. ມື້ນີ້ຢາກໃຫ້ພີ່ນ້ອງ FC ນະ ຊ່ອຍເຫຼືອໂໜ່ງນ້ອຍເລື່ອງໜຶ່ງພີ່ນ້ອງເອີຍ. ວ່າຊິເປັນເລື່ອງຫຍັງນັ້ນ ດຽວເຮົາມາກິນເຂົ້າຊະກ່ອນເນາະ. ເຂົ້າມັນໄກ່ພີ່ນ້ອງ. ມື້ນີ້ກະໂໜ່ງນ້ອຍເນາະ ປ່ຽນຈາກເຂົ້າໜຽວໝູປີ້ງເນາະ ມາເປັນເຂົ້າມັນໄກ່ ເພາະວ່າໂໜ່ງນ້ອຍນະຄິດຢາກກິນແຕ່ດົນແລ້ວເນາະ ເຂົ້າມັນໄກ່. ນີ້ ມີເລືອດໝູສອງກ້ອນດ້ວຍ. ຕອນນີ້ກໍຊິມີຄົນແບບຜ່ານໄປຜ່ານມາພີ່ນ້ອງ. ນີ້ ເຂົ້າມັນໄກ່ເປັນຕາແຊບຂະໜາດເລີຍ. ກ່ອງນີ້ຢູ່ທີ່ 50 ບາດພີ່ນ້ອງ. ບໍ່ໄດ້ອວຍເດີພີ່ນ້ອງ ແຊບອີ່ຫຼີ ຮ້ານນີ້. ນີ້ ຮ້ານຢູ່ແຖວໆວັງນີ້ເລີຍ ຮ້ານເຂົ້າມັນໄກ່ ແຖວໆເຄຫະບາງພີຕົງນີ້. ດຽວເຮົາຈະລອງເປັນໄກ່ທອດດູ. ໄກ່ທອດ. ແຊບ ແຊບຫຼາຍ. ເພິ່ນຊິມີນ້ຳຊຸບ ແລ້ວກະແຈ່ວໃຫ້ເນາະ. ມື້ນີ້ອະ ຖືວ່າອາກາດໜາວເປັນພິເສດພີ່ນ້ອງ ແຕ່ວ່ານ້ອງນ້ອຍຈົນໄດ້ໃສ່ໝວກເນາະ ເພາະວ່າຕື່ນເຊົ້າມານ້ຳມູກໄຫຼເລີຍ ແລ້ວກະຕ້ອງໄດ້ໃສ່ເສື້ອ. ປົກກະຕິນີ້ບໍ່ໄດ້ໃສ່ເດ້ພີ່ນ້ອງ ບໍ່ໄດ້ໃສ່ເສື້ອແຂນຍາວປົກກະຕິ ເພາະວ່າມັນບໍ່ໜາວປານໃດແຕ່ລະມື້ເນາະ. ຄົນແບບເຂົາເຈົ້າກາຍໄປກາຍມາ ເຂົາເຈົ້າກໍແນມເນາະວ່ານ້ອງນ້ອຍເຮັດຫຍັງຄົນດຽວ ແຕ່ນ້ອງນ້ອຍບໍ່ເປັນຫຍັງພີ່ນ້ອງ ນ້ອງນ້ອຍແບບ ເຂົາກໍຄົນເໝືອນເຮົາເນາະ ເຂົາກໍມອງວ່າເຮົາທຳອະໄລນະ. ດີໃຈແຮງພີ່ນ້ອງ ມື້ນີ້ໄດ້ໄມໃໝ່ ແບບແຕ່ລະຄລິບສຽງມັນກໍບໍ່ຄ່ອຍໂອເຄເນາະ. ເຮົາມາລອງໄມໃໝ່ມື້ນີ້ ພີ່ນ້ອງວ່າໂອເຄຢູ່ບໍ່? ລາຄາ 299 ບາດພີ່ນ້ອງ. ນ້ອງນ້ອຍໄປຈິ້ມຢູ່ໃນ ຕຕ ເນາະ ໄດ້ສ່ວນລົດ ແລ້ວກະນ້ອງນ້ອຍສັ່ງເປັນອັນໜີບຜົມເນາະ ສັ່ງເປັນຄັ້ງແລກເລີຍ ໃນລາຄາ 1 ບາດ 1 ບາດພີ່ນ້ອງ ບໍ່ໄດ້ຕົວະ ແບບວ່າເຮົາເປັນສະມາຊິກເນາະ ເຮົາສະໝັກ ຕຕ ເນາະ ແລ້ວເຮົາມາສັ່ງຂອງຢູ່ໄທ ຊິ້ນທຳອິດ ບໍ່ວ່າເຈົ້າຊິສັ່ງຫຍັງກໍຕາມ 1 ບາດ. ນ້ອງນ້ອຍຕົກໃຈເນາະ ເພິ່ນມາສົ່ງພັດສະດຸ 1 ບາດຄັບ ເພິ່ນວ່າ. ນ້ອງນ້ອຍກະນ້ຳມູກໄຫຼພີ່ນ້ອງເອີຍ. ໄກ່ທອດແຊບ. ໄກ່ທອດອະລ່ອຍມາກ. ໄກ່ຕົ້ມມັນຊິແບບວ່າ ນິ້ມໆ ເນາະ. ໄກ່ຕົ້ມຈະນິ້ມໆ ນວນໆ ສ່ວນໄກ່ທອດຈະກອບໆ ຫອມນ້ຳມັນ. ມີແຕງກວາໃຫ້ດ້ວຍສາມຊິ້ນ. ພໍດີອີ່ມພີ່ນ້ອງ ຊ່ຳນີ້. ເລື່ອງທີ່ນ້ອງນ້ອຍຢາກໃຫ້ພີ່ນ້ອງ FC ຊ່ອຍກໍຄື ຕອນນີ້ນະ ນ້ອງນ້ອຍຍັງບໍ່ມີງານທຳພີ່ນ້ອງ ແບບເຮົາກໍໄປຫາເລາະເນາະ ບ່າວອ້າຍເພິ່ນກໍໄປສົ່ງນ້ຳແຂງ ເພິ່ນກໍຖາມວ່າ ຮັບສະໝັກງານໄໝເນາະພີ່ນ້ອງ. ນ້ອງນ້ອຍກໍຍັງບໍ່ມີງານທຳຕອນນີ້ເນາະ ເພາະວ່າຮ້ານໃດເພິ່ນກໍມີພະນັກງານເຕັມເບິດແລ້ວຫັ້ນນະ. ນ້ອງນ້ອຍກໍເລີຍຢາກໃຫ້ພີ່ນ້ອງ FC ເນາະ ທີ່ເພິ່ນຢູ່ແຖວບາງພີ ຢູ່ແຖວສະໝຸດປາການເນາະ ເອົາງານທີ່ມັນບໍ່ໄກປານໃດພີ່ນ້ອງ ເພາະວ່ານ້ອງນ້ອຍແບບເດີນໄປຫັ້ນນະ ເດີນໄປທຳງານ ແບບເຮົາກໍຢາກມີງານທຳເນາະ ເພາະວ່ານ້ອງນ້ອຍກໍຢູ່ມາປະມານອາທິດກວ່າໆແລ້ວເນາະ ກະເງິນທີ່ເຮົາມີມັນກະລົດນ້ອຍຖອຍລົງພີ່ນ້ອງ ເພາະວ່ານ້ອງນ້ອຍກະຊື້ກັບເຂົ້າກິນມື້ລະ 50 ບາດເນາະ ແລ້ວກະນ້ຳນີ້ບໍ່ໄດ້ຊື້ເນາະ ເພາະວ່າກິນກັບບ່າວອ້າຍເນາະ ບາງທີກັບເຂົ້າບ່າວອ້າຍເພິ່ນຊື້ມາ ເພິ່ນກະທຳ ແລ້ວກະແບ່ງໃຫ້ນ້ອງນ້ອຍເປັນເວລາຕອນແລງໆເນາະ. ສ່ວນຕອນເຊົ້ານ້ອງນ້ອຍກະຊື້ເປັນກັບເຂົ້າ ບໍ່ວ່າຈະເປັນເຂົ້າໜຽວໝູປີ້ງ ຫຼືວ່າກ໋ວຍຕຽວ ຫຼືວ່າອັນນີ້ເນາະ ວັນລະ 50 ບາດ ແລ້ວກະຕອນທ່ຽງນີ້ນ້ອງນ້ອຍບໍ່ໄດ້ກິນພີ່ນ້ອງ ບາງທີກັບເຂົ້າອາດຊິເຫຼືອຕອນເຊົ້າເນາະ ນ້ອງນ້ອຍກໍເອົາໄປກິນຕອນທ່ຽງນະ. ເຮົາກໍເລີຍວ່າຄິດໄປຄິດມາກໍ ໂອ້ຍ ຢາກມີງານທຳ ບໍ່ວ່າຈະວັນລະ 400-500 ກໍຕາມເນາະ ແບບເປັນງານແຖວໆໃກ້ໆນີ້ ບໍ່ເກີນແຖວໆບາງພີນະພີ່ນ້ອງ ເພາະວ່ານ້ອງນ້ອຍກໍບໍ່ມີມໍເຕີໄຊເນາະ ມີແຕ່ຍ່າງໄປທຳງານຫັ້ນນະ. ຄືແຖວໆຕະຫຼາດນີ້ກະ ເຮົາກໍໄປຖາມເບິ່ງເນາະ ເພິ່ນກະຄົນເຕັມເບິດແລ້ວ ຫຼືວ່າຊິແນວໃດພີ່ນ້ອງ. ນ້ອງນ້ອຍກະຮູ້ສຶກແບບຫວັ່ນໆຢູ່ໃດ໋ຊ່ວງນີ້ ຢາກມີງານທຳຄືຄົນອື່ນເນາະ ແບບເຮົາກະຢາກມີປະສົບການເພີ່ມຂຶ້ນເນາະ. ເຮົາກະຄິດໜັກຢູ່ພີ່ນ້ອງ ຊ່ວງນີ້ແມ່ເພິ່ນກະໂທມາວ່າ ລູກໄດ້ງານຫຼືຍັງເນາະ. ນ້ອງນ້ອຍກະບໍ່ກ້າບອກເພິ່ນເດ້ພີ່ນ້ອງວ່ານ້ອງນ້ອຍນະ ຍັງບໍ່ໄດ້ງານທຳເນາະ. ຢາກໃຫ້ພີ່ນ້ອງ FC ຊ່ວຍຫາງານໃຫ້ນ້ອງນ້ອຍແດ່ເດີ. ຖ້າຜູ້ໃດມີງານເນາະ ກະຄອມເມັນບອກນ້ອງນ້ອຍເລີຍ ເພາະວ່າຊ່ວງນີ້ນະ ນ້ອງນ້ອຍກໍຍັງບໍ່ມີລາຍເນາະພີ່ນ້ອງ. ໄປຫາຊື້ຊິມຢູ່ເຊເວັ່ນເນາະ ຊື້ຊິມຢູ່ເຊເວັ່ນນະ ເພິ່ນກໍເວົ້າວ່າໃຫ້ເອົາບັດປະຊາຊົນໃຫ້ ນ້ອງນ້ອຍກໍເອົາບັດປະຊາຊົນໃຫ້ແລ້ວ ແລ້ວເພິ່ນກໍເວົ້າວ່າ ບັດປະຊາຊົນຕ່າງດ້າວໃຊ້ໄມ່ໄດ້ ເພິ່ນວ່າ ເອົາພາສປອດ ເພິ່ນບອກພາສປອດ ນ້ອງນ້ອຍກໍຍື່ນພາສປອດໃຫ້ ແລ້ວເພິ່ນກໍເວົ້າວ່າ ພາສປອດເປັນຂອງປະເທດອະໄລ ເພິ່ນວ່າ ນ້ອງນ້ອຍກໍວ່າເປັນຂອງປະເທດລາວ ເປັນຂອງປະເທດລາວຄັບ ໂນນາວ່າ. ເພິ່ນກໍວ່າ ພາສປອດກໍໃຊ້ໄມ່ໄດ້ ວ່າຊັ້ນ. ໂນນາກໍເລີຍອົດໄດ້ຊິມເລີຍພີ່ນ້ອງ ວ່າຊິເອົາຊິມມາຕັ້ງລາຍ ແລ້ວກະເອົາມາໃສ່ອິນເຕີເນັດ ເພື່ອຊິມາໂຫຼດຄລິບ ແລ້ວກະເປັນເບີໂທທີ່ໃຫ້ບ່າວອ້າຍ ຫຼືວ່າເພື່ອນໆຕິດຕໍ່ໄດ້ເນາະພີ່ນ້ອງ. ເຊິ່ງວ່ານົກນ້ອຍກະມີເພື່ອນຢູ່ແຖວໆໂຮງນ້ຳແຂງເນາະ ທີ່ແບບຢູ່ໃກ້ຊິດກັນຫັ້ນນະພີ່ນ້ອງ ແບບລຶ້ງເຄີຍກັນເນາະ. ມັນບໍ່ມີງານທຳ ມັນກໍຮູ້ສຶກແບບເຫງົາຫັ້ນນະພີ່ນ້ອງ ເພາະວ່າເຮົາກະເຄີຍເຮັດວຽກເນາະ ຕື່ນເຊົ້າມາມັນກໍຕ້ອງໄດ້ເຮັດວຽກເຮັດການຫັ້ນນະ. ຕື່ນເຊົ້າມາພັດໂຕໂມເຊເບຢູ່ ພັດອັນນັ້ນພີ່ນ້ອງເອີຍ. ບ່າວອ້າຍກະເລັ່ງຫາງານໃຫ້ນົກນ້ອຍເນາະ ແຕ່ວ່າກໍຍັງບໍ່ມີງານໃດທີ່ເພິ່ນວ່າງຫັ້ນນະ. ຖ້າໄດ້ງານເນາະ ນົກນ້ອຍນີ້ສັນຍາເລີຍວ່າຈະເຮັດເຕັມທີ່ເນາະພີ່ນ້ອງ. ເລື່ອງຄິດຮອດບ້ານກະຍັງຄິດຮອດບ້ານຄືເກົ່າ ແຕ່ວ່າເຮົາກະຕ້ອງແບບມາຫາທຳງານຫາເງິນພີ່ນ້ອງເອີຍ ບໍ່ຊັ້ນຊິບໍ່ມີເງິນກັບບ້ານໃນມື້ໜ້າເນາະ. ແລ້ວກະມື້ວານນີ້ເນາະພີ່ນ້ອງ ນົກນ້ອຍນັ່ງຢູ່ໜ້າຕຶກເນາະ ໜ້າຕຶກ ໜ້າໂຮງນ້ຳແຂງຫັ້ນ ມີຜູ້ຍິງສອງຄົນ ແລ້ວກະຜູ້ຊາຍສອງຄົນເນາະ ຍ່າງມາຖາມວ່າ ເຈົ້າໄດ້ງານລະບໍ ວ່າ. ນົກນ້ອຍກໍເລີຍວ່າ ແອບດີໃຈວ່າ ເອົ້າ ເພິ່ນຫາງານໃຫ້ນົກນ້ອຍບໍ ວ່າ. ກໍເລີຍວ່າຕອບໄປວ່າຍັງບໍ່ໄດ້ເນາະ. ເພິ່ນກໍເລີຍເວົ້າວ່າ ກັບບ້ານໄປຊະເຈົ້ານະ ວ່າ ເຈົ້າເຮັດບໍ່ໄດ້ດອກ ງານມັນໜັກຊະໃດ ເພິ່ນວ່າຫາ ຢືນເບິດມື້ເນາະ. ນົກນ້ອຍກໍເລີຍຄິດວ່າ ຫຶ ສ່ຳນີ້ບໍ່ເຂົາເອີ້ນວ່າງານໜັກພີ່ນ້ອງ ຢືນເບິດມື້. ຄືວ່າເຮົາຢາກໄດ້ເງິນເພິ່ນເນາະ ເຮົາກໍຕ້ອງທຳງານ ບໍ່ວ່າຈະຢືນທັງວັນ ຫຼືວ່າບໍ່ໄດ້ພັກທັງວັນ ເຮົາກໍຕ້ອງທຳເນາະພີ່ນ້ອງ. ເຮົາບໍ່ຄວນທີ່ຈະໄປເວົ້າແບບວ່າ ອັນນີ້ງານມັນໜັກ ຄົນນັ້ນເຮັດບໍ່ໄດ້ ຄົນນີ້ເຮັດບໍ່ໄດ້ເນາະ. ເຊິ່ງວ່າຄົນຄົນນັ້ນເຂົາກໍຍັງບໍ່ຮູ້ວ່າ ນົກນ້ອຍນະ ຜ່ານຄວາມລຳບາກມາສ່ຳໃດເນາະ ກັບການເຮັດວຽກເຮັດງານຢູ່ບ້ານ ບໍ່ວ່າຈະເປັນການເຮັດໄຮ່ໄຖນາ ຫາຟືນ ຫຼືວ່າເຮັດວຽກອີ່ຫຍັງຕ່າງໆເນາະ ກໍຄືແບບນົກນ້ອຍສູ້ຊົນເນາະພີ່ນ້ອງ. ນົກນ້ອຍບໍ່ຕິວ່າເປັນງານແບບໜັກ ຫຼືວ່າເປັນງານເບົາເນາະ ນົກນ້ອຍພ້ອມທີ່ຈະເຮັດ. ແລ້ວກະນົກນ້ອຍໄດ້ຍິນແບບນັ້ນເນາະ ນົກນ້ອຍກໍຮູ້ສຶກວ່າເສຍໃຈເດ້ພີ່ນ້ອງ. ຄົນທີ່ເພິ່ນເວົ້ານະ ເພິ່ນອາດຈະບໍ່ໄດ້ຄິດຫຍັງເນາະ ແຕ່ຄົນທີ່ຟັງນີ້ ມັນຮູ້ສຶກເສຍໃຈ ແລ້ວກະເສຍຄວາມຮູ້ສຶກເນາະ. ເຖິງວ່າຄົນຄົນນັ້ນຊິມາເຫັນຄລິບນົກນ້ອຍເວົ້າແບບນີ້ ນົກນ້ອຍກະບໍ່ຄິດຫຍັງຫຼາຍພີ່ນ້ອງ ເຂົ້າມາເຫັນກະດີແລ້ວ. ນົກນ້ອຍຢາກບອກວ່າ ຢ່າໄປເວົ້າກັບຄົນອື່ນແບບນັ້ນອີກ ເພາະວ່າຈະເຮັດໃຫ້ຄົນອື່ນນະເສຍຄວາມຮູ້ສຶກເນາະ. ມາບອກເຮົາວ່າໃຫ້ເຮົານະກັບບ້ານໄປຊະ ເຈົ້າເຮັດບໍ່ໄດ້ດອກ ງານມັນໜັກ ມັນຢືນເບິດມື້ ວ່າຊັ້ນ. ນົກນ້ອຍກໍສະຕັນໄປເນາະ ແລ້ວນົກນ້ອຍກໍແນມໜ້າ ກໍເລີຍວ່າຍິ້ມພີ່ນ້ອງເອີຍ ຍິ້ມ ແລ້ວກໍບໍ່ໄດ້ເວົ້າຫຍັງຫຼາຍພີ່ນ້ອງ. ກໍຮູ້ສຶກເສຍໃຈເນາະ ແຕ່ນົກນ້ອຍກໍບໍ່ທໍ້ພີ່ນ້ອງ ບໍ່ວ່າຄົນອື່ນຈະເວົ້າແບບໃດກໍຕາມ ນົກນ້ອຍບໍ່ທໍ້. ເຮົາຢ່າໄປສົນຄຳເວົ້າຂອງຄົນອື່ນເນາະ. ເຮົາສົນແຕ່ຄົນທີ່ຊັບພອດເຮົາ ແລ້ວກະໃຫ້ຄວາມຮູ້ດີໆ ແລ້ວກະແບບໄມ່ດູຖູກເຮົາຫັ້ນນະພີ່ນ້ອງ. ຄືພີ່ນ້ອງ FC ນີ້ເປັນພະລັງບວກຂອງນົກນ້ອຍເລີຍ. ເພິ່ນໃຫ້ກຳລັງໃຈ ແລ້ວກະໃຫ້ພະລັງບວກວ່າ ນົກນ້ອຍສູ້ໆນະ. ຕອນນີ້ເຮົາກະເລີ່ມປັບຕົວເຂົ້າກັບເຄຫະບາງພີ ຫຼືວ່າປະເທດໄທ ໄດ້ປະມານ 50% ແລ້ວພີ່ນ້ອງເອີຍ. ຮູ້ສຶກແບບເລີ່ມຊິແບບປັບຕົວໄດ້ ແລ້ວກະເຂົ້າໃຈເນາະ ເຂົ້າໃຈຄົນໄດ້ຫຼາຍຂຶ້ນພີ່ນ້ອງເອີຍ. ຄົນຍ່າງກາຍວ່າຊິຊວນກິນເຂົ້າກໍຈັກແນວໃດຢູ່. ຄືຢູ່ລາວນະ ເວລາເຮົາກິນເຂົ້ານະ ຄົນຍ່າງກາຍມາ ເຮົາຕ້ອງໄດ້ເອີ້ນເນາະ. ແຕ່ຢູ່ໄທນີ້ ໜ້າຈະບໍ່ໄດ້ເປັນແບບນັ້ນເນາະພີ່ນ້ອງ. ຕອນນີ້ລົມແຮງ ເລີ່ມແຮງຂຶ້ນ ບັນຍາກາດກໍເຢັນໆ ພີ່ນ້ອງເອີຍ ບັນຍາກາດຄືບ້ານເຮົາເລີຍຕອນນີ້ນະ. ໂອ້ຍ ຈະແມ່ນແຊບກະດໍ້ພີ່ນ້ອງ ນີ້ ເຂົ້າມັນໄກ່ ມີທັງໄກ່ຕົ້ມ ແລ້ວກໍໄກ່ທອດ. ອັນນີ້ເອົາໄວ້ກິນຕອນທ່ຽງ. ຕອນນີ້ນ້ອງນ້ອຍກະຂໍຕົວລາໄປກ່ອນເດີພີ່ນ້ອງເອີຍ. ຖ້ານ້ອງນ້ອຍເວົ້າຜິດພາດປະການໃດເນາະ ໃນຄລິບນີ້ ນ້ອງນ້ອຍກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີເນາະ. ສຳລັບຄລິບນີ້ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາເນາະ ເພື່ອເປັນການສະໜັບສະໜູນ ແລະກະເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີເນາະ. ພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງ. ສະບາຍດີ. ບາຍບາຍ.